ຫຼາຍໆ. ນີ້ ດຽວຊິໃຫ້ທາງອ້າຍສົມພອນຂອບຄຸນທາງຜູ້ໃຫຍ່ເພິ່ນຫັ້ນແຫຼະເນາະ. ໂອ້ ແຮງອີ່ຫຼີເນາະ. ໂອ້ ພັດ. ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເດີ. ມື້ນີ້ເຮົາກໍມາຊື້ພັດລົມໃຫ້ນ້ອງປູນາເພິ່ນເນາະ. ພໍດີວ່າມີທາງພໍ່ຍົດຢູ່ທາງປາກເກັດ ນົນທະບູລີ ເພິ່ນໃຫ້ເຮົາເປັນສະພານບຸນໃຫ້ມື້ນີ້ເນາະ. ກໍເລີຍມາຮ້ານຊື້ພັດລົມໃຫ້ນ້ອງປູນາເພິ່ນເນາະ. ຕອນນີ້ກຳລັງຊິເລືອກເບິ່ງພີ່ນ້ອງ. ໂດຍ ເພິ່ນຝາກເງິນມາ 2,000 ບາດພີ່ນ້ອງເນາະ ໃຫ້ຊື້ພັດລົມໄປສອງໂຕເນາະ. ແຕ່ວ່າຢູ່ໃນຮ້ານເພິ່ນນີ້ບໍ່ມີສີຊົມພູເນາະ ມີແຕ່ສີຟ້າ. ອັນນີ້ມັນສີຟ້າພີ່ນ້ອງ ອັນນີ້ສີຂຽວ ອັນນີ້ເປັນໂຕມັນສີຂຽວ ແລ້ວກະມີສີເທົາເນາະ ເທົາ ແລ້ວກະສີແດງ ແບບວ່າເພິ່ນສັບໆສີເອົາພີ່ນ້ອງເນາະ. ໃບພັດກໍໄດ້ ມີສີແດງນຳເນາະ. ສີຂຽວນີ້ກໍງາມຄືກັນເນາະ. ນ້ອງ ມາພີ້ ໜ່ວຍເທົ່າໃດພັດລົມ? ສະບາຍດີເດີ. ໂດຍ ໜ່ວຍເທົ່າໃດ? ໜ່ວຍເທົ່າໃດ? 250,000. 250,000 ບໍ? ພີ່ນ້ອງເອີຍເນາະ. ອັນນີ້ໃຫຍ່ສຸດແລ້ວບໍ່ນີ້ນະ? ແມ່ນ. 250,000 ເນາະ ພີ່ນ້ອງເອີຍເນາະ. ໃຊ້ດີຢູ່ບໍ່ນ້ອງ? ກໍດີແຫຼະ. ລົມແຮງຢູ່ບໍ່? ພີ່ນ້ອງເອີຍເນາະ ຢູ່ເຂດນີ້ມີແຕ່ພັດລົມແບບນີ້ເນາະນ້ອງເນາະ. ແມ່ນ ແລ້ວກໍພັດລົມແບບນີ້ ແບບວ່າ ແລ້ວກໍພັດລົມແບບນີ້ພີ່ນ້ອງເອີຍເນາະ. ສີຊົມພູບໍ່ມີບໍ່ນ້ອງ? ບໍ່ມີ. ຍ່າງເລາະເບິດທົ່ວທີບເລີຍ ເມື່ອກີ້ນີ້ກໍບໍ່ມີພີ່ນ້ອງເນາະ. ມີແຕ່ແບບນີ້ ມີແຕ່ຍີ່ຫໍ້ແບບນີ້ຫັ້ນນະເນາະ. ເຂດເຊໂປນເພິ່ນຊິມີແຕ່ເອົາແຕ່ຂອງແບບນີ້ມາຂາຍແຫຼະພີ່ນ້ອງ. ແຕ່ວ່າກໍທົນບໍ່ນ້ອງ? ກໍທົນແຫຼະ. ທົນບໍ່? ໃຊ້ໄດ້ຈັກປີ? ຈັກແຫຼະ. ເນາະ. ເອົາ ຈັ່ງໃດກໍຂອບຄຸນທາງພໍ່ຍົດຫຼາຍໆເດີ ທີ່ໃຫ້ເປັນສະພານບຸນໃຫ້ເນາະ. ຂໍໃຫ້ເຈົ້າຢູ່ດີມີແຮງແຫຼະເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ເພິ່ນວ່າລູກປູນາ ເພິ່ນວ່າ ຮ້ອນແຮງວ່າຊັ້ນເນາະ. ຄັນວ່າບໍ່ມີສີຟ້າ ຄັນວ່າບໍ່ມີສີສົ້ມ ກໍເອົາສີຟ້າກໍໄດ້ ເພິ່ນວ່າເນາະ. ຄັນວ່າບໍ່ມີສີຊົມພູນີ້ກໍຕ້ອງເອົາສີນີ້ ສີນີ້ກໍງາມ ສີເທົານີ້ ເທົາໂຕນີ້ນີ້ໂອເຄຢູ່. ນີ້ ເອົາໜ່ວຍນີ້ນ້ອງ. ກໍຕ້ອງຂໍໂທດຂໍອະໄພເດີພໍ່ເດີ ເພາະວ່າສີທີ່ພໍ່ບອກມານະ ມັນບໍ່ມີເນາະ. ລູກກໍຍ່າງເລາະຈົນທົ່ວເບິດຕະຫຼາດເຊໂປນນີ້ເນາະ ກໍບໍ່ມີ ມີແຕ່ສີແບບນີ້ ແລ້ວກໍສີຢູ່ຂ້າງນອກນີ້ເນາະນ້ອງເນາະ. ແມ່ນ ສີແບບນີ້ເນາະພີ່ນ້ອງ. ນີ້ເດ້ ນີ້ເອົາສີນີ້ນຳນ້ອງ ນີ້ສີນີ້ ສີຟ້ານີ້ ລອງເບິ່ງກ່ອນກໍໄດ້. ລອງເບິ່ງ ເບິ່ງແນວໃດມັນຄົບບໍ່? ອັນນັ້ນມັນ ນີ້ ອັນນີ້ມັນໄປທາງໃດແຫຼະ? ປ່ຽນຕົວໃໝ່ໃຫ້ກໍໄດ້. ແຕ່ວ່າສີຟ້າບໍ່ມີຕິຢູ່ຫັ້ນ ມີບໍ່? ເບິ່ງດູ ໃຫ້ເບິ່ງ ມັນມີແຕ່ສີຂຽວແທ້. ນີ້ໆ ເອົາຕົວນີ້ໄປແທນສີຊົມພູກໍໄດ້. ນີ້ ເອົາຕົວນີ້ໄປແທນສີຊົມພູ. ຢູ່ໃນບ້ານໃນເຮືອນກໍໃຊ້ພັດລົມແບບນີ້ແຫຼະພີ່ນ້ອງເນາະ. ກໍໃຊ້ດີຄືກັນ. ຮັບປະກັນຢູ່ບໍ່? ຮະ? ໃສ່ເບິ່ງ ເບີ 1 ເດ້ນີ້ເນາະ ເບີ 3 ໂດເນາະ. ໂອ້ ເບີ 2 ເບີ 3 ໂອ້ ແຮງເລີຍເນາະ. ໄດ້ການຢູ່ ໄດ້ການຢູ່. ນີ້ແຫຼະແຟນໃໝ່ຂອງນ້ອງປູນາ ສອງໂຕເດີ ສອງໜ່ວຍ. ເອົາສອງບໍ່? ແມ່ນ. ເອົາຕົວສີແດງ. ອັນນ່າ ສີແບບເມື່ອກີ້ນີ້ບໍ່ມີບໍ່? ສີແບບໃໝ່ທີ່ອ້າຍຢາກໄດ້ກີ້ນີ້ນະ ສີຟ້ານີ້ໄດ໋. ໃບພັດມັນໂຕນີ້ນະ ຕົງປົກຢູ່ໂຕນີ້ນະ. ນີ້ ເອົາສີຂຽວກໍໄດ້ນ້ອງ. ມັນບໍ່ມີສີຊົມພູກໍເອົາສີຂຽວນັ້ນແຫຼະ. ນີ້ສີຂຽວໂຕນີ້ ງາມໆເລີຍໂຕນີ້ກໍໄດ້. ຕົວນີ້ກໍລອງບໍ່ອ້າຍ? ແມ່ນ ລອງ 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 ລອງເບິດຫັ້ນແຫຼະ. ເອີ ເນາະ ໂຕໜຶ່ງ 250,000 ສອງໂຕກໍພໍດີແຫຼະ 500,000 ພໍດີ. ວ້າວ ໂອ້ ເຢັນເດີ້. ໂອ້ ໂອ້ ສຸດຍອດເລີຍພີ່ນ້ອງເອີຍເນາະ ເຢັນຈວຍໆ. ເບີຫຍັງນີ້? ເບີ 2 ເບີ 3 ເບີ 3. ປໍດໂຕ ເຢັນຈວຍໆ. ຢູ່ໃນຮ້ານນີ້ກໍໃຊ້ພັດລົມແບບນີ້ເນາະ. ພີ່ນ້ອງເອີຍເນາະ ເອົ້າ ກໍຊິປະມານນີ້ເນາະ. ສີທີ່ພໍ່ເພິ່ນບອກມາບໍ່ມີເລີຍ ຍ່າງເລາະເບິດແຖວນີ້ທົ່ວເບິດແຫຼະ ມີແຕ່ສີແບບນີ້ເນາະ. ລົງມາຈາກລົດກໍເລາະເບິ່ງກ່ອນພີ່ນ້ອງ ເຫັນໝາຍຕາໄວ້ຢູ່ຮ້ານນີ້ ເພາະວ່າຮ້ານນີ້ນະຄືແບບໃຫຍ່ສຸດແລ້ວຢູ່ແຖວນີ້ນະ. ນີ້ ເຂົ້າໄປຂ້າງໃນກໍບໍ່ໄດ້ມີຫຼາຍເດ້ພີ່ນ້ອງເອີຍເນາະ ແບບກໍມີແຕ່ຍ່ອຍໆແຍ່ໆ ຂາຍໜ່ວຍນ້ອຍໆແນ່ໆ ພີ່ນ້ອງເອີຍເນາະ. ຄືແບບນີ້ອາດຈະໄດ້ຂຶ້ນເທິງ ສູງກວ່າໜ້ອຍໜຶ່ງກໍໄດ້ ແບບນີ້ເດ້. ມັນຫຍັບຂຶ້ນສູງກວ່າໜ້ອຍໜຶ່ງແລ້ວກໍ ໂຕນີ້ປັບໄດ້ບໍ່? ເຮັດລົງຕ່ຳໜ້ອຍໜຶ່ງ. ມັນມີປັບໄດ້ເນາະ? ກໍໄດ້ ກໍໄດ້ ມັນເຮັດ ເອີ ອໍ ມັນມີຕົວປັບຢູ່. ໂອເຄ ໂດຍ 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 ໂອເຄ ໂດຍ ໂດຍ. ພີ່ນ້ອງເອີຍເນາະ ຖືວ່າໃຫຍ່ສຸດໃນນີ້ເນາະ. ເຈົ້າ. ພີ່ນ້ອງເອີຍເນາະ ຈັດການແຫຼະເນາະ. ຈ່າຍເງິນເພິ່ນກ່ອນພີ່ນ້ອງເອີຍເນາະ. ເຈົ້າ. ມີແຕ່ຂຽນບິນໃຫ້ແດ່ເດີ. ໂດຍ ໂດຍ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກໍຊິຈ່າຍເງິນເອື້ອຍເພິ່ນເນາະ. ໂຕໜຶ່ງ 250,000 ບໍ່ເອື້ອຍ? ເຈົ້າ. 250,000 ພໍດີເປັນ 500,000 ເນາະ. ເຈົ້າ. ໂອເຄ ເງິນ 2,000 ບາດກໍໄດ້ຢູ່ 1,260,000 ພີ່ນ້ອງ. ຕອນນີ້ກໍເຫຼືອຢູ່ປະມານ 760,000 ເນາະ. ແລ້ວກໍຊິໄປຊື້ຂະໜົມໃຫ້ທາງນ້ອງນ້ອຍເພິ່ນເນາະ ນ້ອງປູນາກັບນ້ອງເພິ່ນຫັ້ນແຫຼະ. ພີ່ນ້ອງເອີຍເນາະ ພັດລົມໄດ້ຢູ່ສອງໂຕເນາະ. ລົດອ້າຍຢູ່ໃສເນາະ? ນີ້ ນີ້ລົດເຮົາຈອດໄວ້ຢູ່ນີ້. ເອົາ ໂດຍ ສອງອັນ. ໂອເຄ ພີ່ນ້ອງ ໄປພໍ້ກັນຢູ່ເຮືອນນ້ອງປູນາເພິ່ນພຸ້ນແຫຼະ ພີ່ນ້ອງເນາະ. ບໍ່ຮູ້ວ່ານ້ອງເພິ່ນຊິດີໃຈສ່ຳໃດ ພີ່ນ້ອງເອີຍເນາະ ໄດ້ພັດລົມໃໝ່ສອງໂຕເລີຍ ພີ່ນ້ອງເອີຍເນາະ. ຄືຊິຫາຍຮ້ອນໄປແຫຼະບັດນີ້ເນາະ. ເອົາຂຶ້ນລົດກ່ອນ ພີ່ນ້ອງ. ໂດຍ ໃຫ້ນ້ອງເພິ່ນເອົາຂຶ້ນລົດໃຫ້ເນາະ. ເອົາໄວ້ຂ້າງໃນເລີຍເນາະ. ເອີ ນີ້ ເຫັນໄໝເນາະ. ເອົາໄວ້ພຸ້ນແຫຼະ. ໂດຍ ໂດຍ ເອົານອນໄວ້ໂລດ. ໂອເຄ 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 ຂອບໃຈຫຼາຍໆ. ພີ່ນ້ອງເອີຍເນາະ ໄປ ພີ່ນ້ອງເອີຍ ໄປພໍ້ກັນຢູ່ເຮືອນນ້ອງປູນາເພິ່ນເນາະ ບັດນີ້ເນາະ. ໂດຍ. ເອົາ ຕອນນີ້ເຮົາກໍມາຮອດເຮືອນນ້ອງປູນາແລ້ວ ພີ່ນ້ອງເອີຍເນາະ. ປາດໂທ້ ທາງອ້າຍເພິ່ນກໍເຮັດແລ້ວລຽບຮ້ອຍແລ້ວເນາະ. ຄັກແລ້ວບາດນີ້ ນອນເຢັນເລີຍບາດນີ້ເນາະ. ໂອ້ ງາມ ງາມ ງາມ. ສະບາຍດີເດີອ້າຍເດີ. ໂດຍ ສະບາຍດີເດີ. ອ້າຍສົມພອນ ພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳແລ້ວບໍ່? ໂອ້ຍ ກິນມາແລ້ວອ້າຍ. ນ້ອງປູນານີ້ເບິ່ງຊົງນີ້ໄປໂຮງຮຽນແລ້ວນີ້ເນາະ. ໂດຍ ໄປໂຮງຮຽນແລ້ວ. ໂດຍ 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 ພີ່ນ້ອງເນາະ. ຖືວ່າໂອເຄແລ້ວນີ້ເນາະ. ໂດຍ. ນ້ຳ ຫົດນ້ຳບໍ່ນີ້ເລີຍໃດ? ບໍ່ ຝົນ ເອົ້າ ວານຄືນນີ້. ຝົນຕົກແຮງເນາະຢູ່ນີ້ເນາະ. ແມ່ນ ແຮງ. ເອີ ນ້ຳໄຫຼເຂົ້າມາພີ້ເລີຍເນາະ. ໂດຍ. ກໍດີແຫຼະ ມັນຈະບໍ່ໄງ່ເນາະ. ແໜ້ນເບິດເລີຍບັດນີ້ເນາະອ້າຍເນາະ ແທ້ນີ້ເນາະ. ເອົາສາດກ່ອນນະ. ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ ທາງນັ້ນໃຜເຮັດຫຍັງຊະ ຜູ້ອຶກກະທຶກຢູ່. ປ້າ ດອກແກ້ວເຮັດຫຍັງຫັ້ນນະ? ຮະ? ນ້ອງບິວບໍ່? ດອກແກ້ວບໍ່ຢູ່ບໍ່? ໄປໂຮງຮຽນຄືກັນເນາະ. ຂຽວເບິດແຫຼະພີ່ນ້ອງເອີຍ ແຖວນີ້ເນາະ ຕົ້ນໄມ້ໃບຫຍ້າຂຽວເບິດເລີຍບາດນີ້. ໄດ້ການເລີຍເນາະ. ໂອ້ ເພິ່ນພາກັນຫຼິ້ນນ້ຳ ນ້ຳຈົນໂຫ້ງພີ່ນ້ອງ ຝົນຕົກແຮງອີ່ຫຼີ. ພີ່ນ້ອງເອີຍເນາະ ງານໄປຊື້ເຊົ້ານີ້ ສາດຢາງ ບໍ່? ເ ເງິນທາງເບົາລີເພິ່ນມອບລ້ານໜຶ່ງ ຄືກ່ອນນັ້ນແຫຼະ. ບໍ່ ຄາວຽກກໍເລີຍບໍ່ໄດ້ໄປຊື້ ຫາກະໄປ. ໂດຍ ໂດຍ ອັນນັ້ນ ກົງເຕີໄຟເຈົ້າມາແລ້ວຕິອ້າຍ? ຍັງເດ້. ຍັງບໍ່? ໂດຍ. ເຈົ້າໃຊ້ໄຟນຳໃຜຊະ? ໃຊ້ໄຟ ນຳພໍ່ເຖົ້າບໍ່? ໂດຍ. ທາງຊ່າງເພິ່ນ. ອໍ ນຳພໍ່ເຖົ້າວ່າຊັ້ນ ນຳພໍ່ແຫຼະເນາະ. ໂດຍ. ເວົ້າວ່າພໍ່ເຖົ້າວ່າຊັ້ນ ໃຊ້ໄຟນຳພໍ່ລາວແຫຼະພີ່ນ້ອງເນາະ. ໂດຍ. ອັນນັ້ນມີໄຟຢູ່ບໍ່ຊະອ້າຍສົມພອນ? ມີ. ພໍດີວ່າ ອັນນ່າ ມີຜູ້ໃຫຍ່ໃຈດີ ແລະ ອັນ ໂດຍ ພໍ່ຍົດຫັ້ນແຫຼະ. ໂດຍ. ພໍ່ບຸລີພຸ້ນເນາະ ລາວກະຝາກເງິນມາໃຫ້ເຮົາຊື້ພັດລົມໃຫ້ນ້ອງປູນາສອງອັນ. ໂດຍ. ພີ່ນ້ອງເອີຍເນາະ ເພິ່ນ ເຈົ້າຂອງໂຕເພິ່ນບໍ່ຢູ່ຊ້ຳເນາະ. ໂດຍ. ເພິ່ນກະໃຫ້ ອັນນ່າ ຊື້ຂະໜົມ ຂະໜົມເຄ້ກ ຂະໜົມຫຍັງມາໃຫ້ລູກອ້າຍສົມພອນນຳ ພີ່ນ້ອງເອີຍເນາະ. ເງິນທີ່ເຫຼືອກະເອົາໃຫ້ນ້ອງປູນາ ເອົາຢອດກະປຸກຕໍ່ໄປ ພີ່ນ້ອງເອີຍເນາະ. ອ່ະ ແມ່ນ້ອງປູນາກໍມາແລ້ວ ພີ່ນ້ອງ. ສະບາຍດີເດີ ເດີເນາະ ເນາະ. ອ່ະ ພີ່ນ້ອງເອີຍເນາະ ກະດຽວເອົາພັດລົມລົງມາກ່ອນຈາກລົດເນາະ. ໄປອ້າຍໄປ ເອົາພັດລົມກ່ອນເນາະ. ມັນຮ້ອນແຮງພີ່ນ້ອງເອີຍ. ນ້ອງປູນາບໍ່ມີພັດລົມຈັກອັນເລີຍລາວວ່າ ລາວກໍເລີຍວ່າໃຫ້ເຮົາຊື້ມາໃຫ້ພີ່ນ້ອງເອີຍເນາະ ໃຫ້ເຮົາເປັນສະພານບຸນໃຫ້ລາວ. ພີ່ທາງນີ້ອ້າຍ ເຮົາຊິກັບບ້ານມື້ນີ້. ກໍເລີຍ ແມ່ນໆ ລາວວ່າໃຫ້ ໄປຕັດເອົາກ້ວຍ ໃຫ້ເຮົາເປັນສະພານບຸນໃຫ້ ກໍເລີຍຊື້ພັດລົມມາໃຫ້ນ້ອງປູກ່ອນເນາະ. ສອງອັນເລີຍພີ່ນ້ອງເອີຍເນາະ. ໜຶ່ງອັນ ອັນນີ້ສີຂຽວ ອັນນີ້ ໂດຍ ອັນນັ້ນສີເທົາ ໂຕນັ້ນ ສີເທົາ. ອັນນີ້ຂະໜົມ ຈັດໜັກເລີຍ ຂະໜົມກໍໄດ້ ນີ້ພີ່ນ້ອງເອີຍເນາະ ຂະໜົມໃຫ້ນ້ອງປູນາເພິ່ນເນາະ. ນ້ອງຖ້າຢູ່ນີ້ເດີ ອ້າຍໄປຕັດກ້ວຍ ນີ້ ຂະໜົມ ຂະໜົມ ຂະໜົມເນາະ. ອ້າຍຊິໄປຕັດກ້ວຍໃຫ້ ຄັນວ່າຊິກັບ. ດຽວຈັກໜ້ອຍຈັ່ງໄປກໍໄດ້ເນາະ. ອັນນີ້ຂະໜົມ ຂະໜົມເປັນພວກຂະໜົມເຄ້ກ ຂະໜົມຫຍັງຫັ້ນແຫຼະ ນີ້ ເປັນພວກຫຼາຍໆຢ່າງ ແບບເອົາຄະກັນພີ່ນ້ອງເອີຍເນາະ ໃຫ້ນ້ອງປູນາເພິ່ນກັບນ້ອງເພິ່ນກິນພີ່ນ້ອງເອີຍເນາະ. ເງິນກະ 2,000 ບາດ ເພິ່ນຝາກມາເນາະ ໄດ້ຢູ່ 1,260,000 ພີ່ນ້ອງເອີຍເນາະ. ເຮົາກະຊື້ພັດລົມນີ້ເບິດ 500,000 ສອງໂຕພີ່ນ້ອງເນາະ ໂຕລະ 250,000 ເນາະ. ລອງເບິ່ງດູອ້າຍ ເຮົາລອງຢູ່ຮ້ານນະ ອັນນັ້ນຢູ່ ເຢັນດີຢູ່ ຢູ່ຮ້ານເພິ່ນນີ້ ລອງເບິ່ງຢູ່ນີ້. ຊື້ ເອື້ອຍເຈົ້າຈົ່ມຢູ່ ຊື້ອັນນີ້ ຂະໜົມໄປກໍເບິດ 217,000 ເນາະ. ດຽວເງິນທີ່ເຫຼືອດຽວ ເອື້ອຍເຈົ້າຈົ່ມວ່າບໍ່ມີເງິນ ຢາກໄດ້ພັດລົມໃຫ້ລູກ. ໄດ້ແລ້ວເດ້ບາດນີ້. ໂດຍ ໄດ້ແລ້ວ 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 ເຢັນແລ້ວບາດນີ້. ໂດຍ ໄດ້ຫຼາຍໆ ນີ້ ດຽວຊິໃຫ້ອັນທາງອັນອ້າຍສົມພອນຂອບຄຸນທາງອັນຜູ້ໃຫຍ່ເພິ່ນຫັ້ນແຫຼະເນາະ. ໂອ້ ແຮງອີ່ຫຼີເນາະ. ໂອ້ ພັດຈ່ວຍໆແລ້ວນີ້ ພີ່ນ້ອງເອີຍເນາະ. ໂອ້ ເບີໜຶ່ງເດ້ນີ້. ໂດຍ. ໂອ້ ເຢັນເນາະ ຄັກໆໆ ສີຂຽວ. ອັນນີ້ມັນປັບໄດ້ອ້າຍເອີຍ. ໂດຍ. ອັນນີ້ມັນປັບໄດ້ເດີ. ໂດຍ. ນີ້ ເອົາ ປັບເອົາ ຄັນແນວວ່າເຈົ້າຢາກໄດ້ສູງກໍໄດ້ ດຶງຂຶ້ນດຶງລົງໄດ້ເນາະ. ອັນເດ ຖືວ່າໂອເຄແລ້ວເນາະ. ແລ້ວກະກັບໂຕນັ້ນ ໂຕນັ້ນສີເທົາ ໂຕນັ້ນພີ່ນ້ອງເອີຍເນາະ. ໂອ້ ປໍ ລົມພັດວຶດໆ ອ້າຍສົມພອນຈົນຜົມປິວ. ອໍ ເບີສອງກໍບັກແຮງເນາະ. ໄດ້ການ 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 ພີ່ນ້ອງເອີຍເນາະ. ເອົາ ລອງເຄື່ອງ ເອົາເຄື່ອງນັ້ນມາລອງພ້ອມເອື້ອຍ. ເຄື່ອງນີ້ລຽບຮ້ອຍແລ້ວ. ລຽບຮ້ອຍແລ້ວ. ຈັກບໍ່ຮູ້ວ່າລູກສາວເພິ່ນຊິມັກສີໃດເນາະ ລະຫວ່າງສີນີ້ກັບສີຂຽວກັບສີເທົາເນາະພີ່ນ້ອງ. ໃຫ້ນ້ອງປູນາເພິ່ນເລືອກເອົາ ຊຸມເຈົ້າກະເອົາອັນໜຶ່ງເນາະ. ບໍ່ໄດ້ມີຈັກອັນຕິພັດລົມໃນເຮືອນ? ບໍ່. ໂຕນີ້ ລອງເບິ່ງໂຕນີ້ບາດ. ເອົາໃກ້ໆກັນໂລດ. ເອົາ ໂອເຄ ເອົາ ລອງເບິ່ງ. ໂອ້ ຮະ ຢູ່ຂ້າງລ່າງກໍລົມຢູ່ເນາະ. ໂດຍ. ມື້ແລງພຸ້ນແຫຼະ ລອງເບິ່ງໂລດມື້ແລງ. ວຶນໆເລີຍບາດ ຮຽບຮ້ອຍພີ່ນ້ອງເອີຍເນາະ. ຄັກໆໆ. ອັນນີ້ຄືໃຫຍ່ສຸດແລ້ວຢູ່ໃນຮ້ານເພິ່ນນະ ແບບວ່າມັນມີໂຕນ້ອຍ ໂຕນ້ອຍກໍຊິເຕ້ຍສ່ຳນີ້. ໂດຍ. ມັນກໍລົມບໍ່ແຮງດອກອັນນັ້ນເນາະ. ອັນນີ້ເອົາແບບອັນໃຫຍ່ມາເລີຍພີ່ນ້ອງເອີຍເນາະ. ເອົາ ດີມຸກດີໃຈນຳນ້ອງປູນາເພິ່ນເນາະ. ເງິນກະເຫຼືອຢູ່ປະມານ 500,000 ພີ່ນ້ອງເອີຍເນາະ 500,000 ປາຍ 500,000 ກັບອັນ ເບິ່ງກ່ອນແປັບໜຶ່ງເນາະ. ເພາະວ່າເຮົາຊື້ພັດລົມເບິດ 500,000 ພີ່ນ້ອງເອີຍເນາະ. ນີ້ ເອົາໄວ້ໃຫ້ນ້ອງປູນາຢອດກະປຸກ ໜຶ່ງ ສອງ ສາມ ສີ່ ຫ້າ 500,000 ແລ້ວເດ້ 500,000 ກັບ 40 43 43,000 500,000 ກັບ 43,000 ເງິນທີ່ເຫຼືອເນາະ. ກໍມີແຕ່ຝາກໃຫ້ ເອົາໄວ້ໃຫ້ນ້ອງປູນາຫັ້ນແຫຼະ ໃຫ້ເພິ່ນຢອດກະປຸກໄດ້ເດີ. ເອົາ ໂດຍ ອັນນີ້ກໍບໍ່ໄດ້ແມ່ນເງິນເຮົາດອກ ເຮົາເປັນສະພານບຸນໃຫ້ຜູ້ໃຫຍ່ເພິ່ນ ທາງພໍ່ຍົດ ພີ່ນ້ອງເອີຍເນາະ ພໍ່ຍົດ ເພິ່ນກໍເປັນຄົນພຸ້ນແຫຼະ ຢູ່ຝັ່ງໄທ ຢູ່ປາກເກັດ ໂດຍ ນົນທະບູລີ ພີ່ນ້ອງເອີຍເນາະ. ກໍມີແຕ່ຝາກໃຫ້ທາງອ້າຍສົມພອນກັບອັນນ່າເອື້ອຍ ອວຍພອນອວຍໄຊໃຫ້ເພິ່ນແດ່ເດີ. ໃຫ້ເມຍກ່ອນກໍໄດ້ເນາະ. ພໍ່ຍົດ ສະບາຍດີ ຂອບຄຸນ ຂອບຄຸນເດີພໍ່ຍົດ. ໃຫ້ຢູ່ດີມີແຮງເດີ ຊື່ນາງປູນາ ພັດລົມແດ່ ຂະໜົມແດ່ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີ. ຄວາມເຈັບຢ່າສະໄດ້ ຄວາມໄຂ້ຢ່າສະມີ ໃຫ້ລ່ຳໃຫ້ລວຍ ແຕ່ໜ້າຕໍ່ໄປເດີ ປີມະ ປີນີ້ປີເກົ່າ ປີໃໝ່ ປີເກົ່າປະເອົາປີໃໝ່ເດີ ຄວາມເຈັບຢ່າສະໄດ້ ຄວາມໄຂ້ຢ່າມີ ສາທຸ. ໂອເຄ ບໍ່ຮູ້ປານໃດ ເອົາໃຫ້ຜົວກ່ອນເນາະ. ຝາກຂອບບຸນຂອບຄຸນເດີ ພໍ່ຍົດທີ່ຢູ່ຝັ່ງໄທ ຂໍໃຫ້ຢູ່ດີມີແຮງ ປີໃໝ່ປີນີ້ ຂໍໃຫ້ເຮັງໆປັງໆ ເງິນທີ່ມອບໃຫ້ປູນາ ທາງບ່າວລາວສະພານບຸນໃຫ້ ຊື້ພັດລົມ ແລະກະຂະໜອກຂະໜົມໃຫ້ຫຼານ ຂໍໃຫ້ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ປີໃໝ່ປີນີ້ຂໍໃຫ້ລ່ຳໆລວຍໆເດີ ສາທຸ. ໂດຍ ເນາະ ມື້ນີ້ກໍມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວເນາະ ພັດລົມສອງໂຕ ແລະກະຂະໜົມ ແລະກະເງິນທີ່ເຫຼືອເນາະ 500,000 ກັບ 42,000 ເນາະ 43,000 ເນາະ. ກໍມີແຕ່ຝາກໃຫ້ອ້າຍສົມພອນໄປຢອດກະປຸກໃຫ້ລູກສາວເນາະ ໃຫ້ເພິ່ນເກັບສະສົມມ້ຽນຫັ້ນແຫຼະເນາະ ເພາະວ່າມັນຈຳເປັນເດ້ ເງິນຄຳເວລາເຮົາເຈັບເປັນເນາະ ເຮົາບໍ່ມີເງິນແລ້ວມັນກໍໄປໃສກໍບໍ່ໄດ້ຫັ້ນນະພີ່ນ້ອງເນາະ. ຈັ່ງໃດກໍຕ້ອງຂອບຄຸນພໍ່ຍົດເນາະ ຢູ່ທາງປາກເກັດເນາະ ນົນທະບູລີຫຼາຍໆເດີ ທີ່ໃຫ້ເຮົາເປັນສະພານບຸນໃຫ້ເນາະ. ກໍຂໍໃຫ້ເຈົ້າກັບຄອບຄົວຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີພໍ່ຍົດເດີເນາະ. ໃຫ້ນ້ອງປູນາມາ 2,000 ກໍຂໍໃຫ້ກັບຄືນໄປຫາເຈົ້າເປັນໝື່ນເປັນແສນເປັນລ້ານໆເທົ່າເດີພໍ່ເດີເນາະ. ເອົາ ສຳລັບຄລິບນີ້ເນາະ ເຮົາຂໍໂຕເລີຍເດີບັດນີ້ເດີ. ເອົາ ຢູ່ດີມີແຮງ ຂອບໃຈຫຼາຍໆ ໂດຍໆເນາະ.